ໂຕ ເນາະ ນ້ອງຈັນມະນີກັບນ້ອງມະນີແສງວ່າຊັ້ນຊະ ໄດ້ຊື່ໃໝ່ໃສ່ໄລກວ່າເດີມ. ເອົາ ນ້ອງຈັນເດ້ຊະ ປູກເປັນຢູ່ບໍ່ຜັກ? ເປັນ. ເປັນຢູ່ເນາະ. ໂດຍ. ເອົາ ຊ່ອຍກັນນັ້ນແຫຼະເນາະ ສອງເອື້ອຍນ້ອງ. ວ່າຊິເຮັດສອງສວນ ອັນນີ້ລະຊິປູກແຕ່ຜັກ ລະຊິເຮັດບ່ອນນັ້ນ ຊິປູກ ແດດອີກສອງສາມມື້ນີ້ກໍຊິແຫ້ງແລ້ວຜັກ. ໂດຍ ພໍດີລະອ້າຍກໍຊິໄດ້ເຂົ້າມາງ່າຍແດ່. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ ກໍໄດ້ຍິນແຕ່ສຽງກົບໄສໄມ້ເນາະ ແງ່ນໆຢູ່. ໂອ້ຍ ຄຳວ່າເປັນຄົນນີ້ຄືຊິວ່າພໍແລ້ວ ພໍແລ້ວເນາະອາຈານ. ເອົາ ສະບາຍດີຈ້າເນາະ ເວົ້ານົວຫົວມ່ວນຊື່ໆເດີພີ່ນ້ອງເອີຍເນາະ. ເອົາ ມື້ນີ້ເຂົ້າມາບ້ານຊ່ອງເຮືອນຊານຂອງນ້ອງຫົວອີກຄືເກົ່າຄືເດີມພີ່ນ້ອງເນາະ. ມາກັບພວກພໍ່ທາງອາຈານເພິ່ນເນາະ. ເລີຍຍ່າງເຂົ້າມາເມື່ອກີ້ນີ້ກັບທາງລຸງເນາະ. ເລີຍ ໂດຍ ເຈົ້າ ສະບາຍດີເນາະ ເບິດສຸຜູ້ສຸຄົນທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກໍທັງຝັ່ງຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍພີ່ນ້ອງເນາະ. ມົດກັດຄໍແລ້ວບາດນີ້. ບໍ່ແມ່ນມົດຕົວະນະ. ນອນຢູ່ໃສເມື່ອຄືນ? ນອນບ້ານນ້ອງຊອນຄືເກົ່າອາຈານເອີຍເນາະ. ໂອ້ ນອນຫຼັບຄັກອີ່ຫຼີບ້ານນ້ອງຊອນນີ້. ໂອ້ຍ ຢ່າວ່າ ໂອ້ ບໍ່ຢາກຕື່ນ. ລົດບໍ່ໄດ້ດັງບໍ່? ລົດເຮືອນລາວໃກ້ທາງ. ບໍ່ ມານອນກໍ 4 ທຸ່ມ 5 ທຸ່ມຈັ່ງຊີ້ ມັນກໍເບິດແລ້ວເນາະ. ລົດມັນບໍ່ຄ່ອຍ ເດິກມາມັນກໍບໍ່ຄ່ອຍມີແລ້ວເນາະ. ແມ່ນ. ຕອນຫົວຄ່ຳມາລົດພ່ວງຫັ້ນແຫຼະ. ໂອ້ຍ ຕອນທຸ່ມ 2 ທຸ່ມນັ້ນ ວຸ່ນວັ່ນ ວຸ່ນວັ່ນ ວຸ່ນວັ່ນ. ຫາກທຳມະດາເຮົານອນຢູ່ໃນເຮືອນນ້ອງຊອນກໍບໍ່ຄ່ອຍໄດ້ຍິນເດ້ອາຈານ. ໄປບໍ່? ໄປນອນນຳກັນບໍ່? ນ້ອງເພິ່ນວ່າມາໂລດນະ ເພິ່ນວ່າ ເມື່ອວານນີ້ເພິ່ນກໍລ້າງລົດໃຫ້ຂ້ອຍ. ລ້າງລົດໃຫ້ເຈົ້າອີກບໍ່? ໂອ້ຍ ສົມກັບລາວຢາກໄດ້ອີ່ຫຼີພີ່ນ້ອງເນາະ. ເພິ່ນວ່າ ອັນ ເພິ່ນລ້າງໃຫ້ເຈົ້າ ມື້ນັ້ນຫາຢູ່ນຳກັນບໍ່ ຂ້ອຍກໍໄປ. ແມ່ນ. ແລະແບບນີ້ຂ້ອຍອອກມາບາດນີ້ ເພິ່ນເວົ້າວ່າ ໂອ້ ເພິ່ນວ່າ ເອົາ ຂ້ອຍອອກມາ ຂ້ອຍບໍ່ເຫັນເຂົາເຈົ້າ ເພິ່ນວ່າ ໄປແລ້ວ ເພິ່ນວ່າ. ແມ່ນແຫຼະ ມື້ນັ້ນນະ ລົດເຈົ້າກໍຈອດຢູ່ຫັ້ນ. ອໍ ຊິລ້າງລົດໃຫ້ເຈົ້າ ເພິ່ນວ່າ ຂ້ອຍໄປຖ່າຍຄລິບວ່າເຮືອນອາເຈືອງມາ ເພິ່ນຫາລົດ ເພາະວ່າເພິ່ນໄປລ້າງລົດໃຫ້ຂ້ອຍແລ້ວ. ບໍ່? ແມ່ນ. ໂອ້ຍ ຂ້ອຍກໍຈອດລົດປະໄວ້ແປັບດຽວ ຍ່າງເຂົ້າໄປ ນີ້ກັບອອກມາ ເອົ້າ ລັກເອົາລົດກັບໄປລ້າງ ລົດຂ້ອຍເປື້ອນແຮງອີ່ຫຼີໃດ໋ ແລ່ນເຂົ້າມານີ້ແຫຼະອາຈານ. ຂະໜາດລົດຂ້ອຍກໍຮ້າຍກວ່າລົດເທົ່າໃດປີ ຄະແນນເຂົາວ່າບ້ານໜອງຫົວເນາະ ແບບວ່າມັນເປັນໜອງຫັ້ນນະ ໂດຍ ພີ່ນ້ອງເອີຍເນາະ. ໃຄແຕ່ລົດອາຈານຍັງເຂົ້າງ່າຍອອກງ່າຍຢູ່ ເພາະວ່າມັນບໍ່ຄົງລົດ. ແມ່ນ. ລົດຂ້ອຍມັນຊິມີກ້ອນຫີນກ້ອນໜຶ່ງໃນອັນເລີຍໂຮງຮຽນນີ້ເດ້. ຕຳຕຸບໆຄືກັນໃນໝ່ອງນີ້ນີ້ ເລີຍໂຮງຮຽນມານີ້ ໂດຍ ເວລາເຮົາອັນນັ້ນ ມັນຕຳຕຸບໆເລີຍ. ດີແຕ່ລົດຂ້ອຍມັນສູງ. ໂດຍ ອັນນັ້ນຕຳຕຶກເລີຍ ຄ້າງເລີຍໃດ໋ເນາະ ບໍ່ໄປບໍ່ມາເລີຍ ຕຳຕຶກເລີຍ ຄ້າງເລີຍ ໄປບໍ່ໄດ້ເລີຍ. ແມ່ນ ຕຳຕຶກເລີຍ ຄ້າງຢູ່ຫັ້ນເລີຍ ນອກຈາກເອົາຕີນຈຸ່ມລົງນ້ຳ ແລ້ວກໍຍໍຂຶ້ນ ຫັ້ນນະ ຈັ່ງວ່າບໍ່ໄດ້ເອົາເຂົ້າມານະອາຈານ. ໂອ້ຍ ແຕ່ກໍຍັງບໍ່ໄດ້ຊິແຫ້ງ ລຳບາກແບບນັ້ນ. ໂດຍ. ຈອດຢູ່ພຸ້ນບໍ່? ໂດຍ ແມ່ນ. ກໍເຊື່ອງໄວ້ຢູ່ ຢ້ານເຂົາຢືມເດ້ ຢືມເອົາມາຄືນໃຫ້ໃຄດອກ ຢືມເອົາໄປເລີຍ ບັດໄປຂ້ອຍ ເນາະ. ບ້ານນ້ອງພອນເພິ່ນນີ້ ໂອ້ ຖ້າວ່ານ້ອງເພິ່ນອັນນັ້ນນີ້ ຊິໃຫ້ເພິ່ນມາເບິ່ງນານຜັກ. ໂອ້ ນ້ອງເພິ່ນປູກຝັງຫຼາຍດີເດ້ນີ້. ເບິ່ງແມ່ອາຈານ ຜັກເພິ່ນບໍ່ ງາມອີ່ຫຼີໃດ໋. ໂດຍ ພໍ່ເພິ່ນກໍໄປເຮັດອັນນີ້ແຫຼະນີ້. ໂດຍ ແມ່ລາວດຸ ເບິດມື້ນັ້ນລາວກໍມານັ່ງຈັກສານຢູ່ນີ້ແຫຼະ ສານໄອ້ຫຍັງສະວິງ ເພິ່ນເປັນສານສະວິງ ສານຕິບເຂົ້າ ຜູ້ຍິງຜູ້ຍາກໍໄດ້. ບາງຄົນເຂົາເຈົ້າກໍເປັນ ໂດຍ ເຂົາເຈົ້າສານໄວ້ໄປຫາສອນເດ້. ໂດຍ. ບາງຄົນກໍສານຂາຍ. ໂດຍ. ສານສະວິງ ສານໃສ່ໃນຄອບຄົວບາງຄົນ. ໂດຍ. ຈັກມື້ແລ້ວຈານມານີ້? ແຕ່ວັນອັງຄານ. ວັນອັງຄານວັນທີເທົ່າໃດນະ? ວັນອັງຄານວັນທີ 3. ໂອ້ ຂ້ອຍມາຕັ້ງແຕ່ວັນທີ 1. ເຈົ້າມາກ່ອນຂ້ອຍເຈົ້າ. ໂດຍ. ຈັກມື້ແລ້ວນີ້ ວັນທີ 9. ເກັ່ງອີ່ຫຼີອັນນີ້ເນາະ. ໄປດອກ ເຈົ້າກໍໄດ້ໄປນອນຢູ່ເຮືອນນ້ອງສອນແດ່ ກໍຊິ ອັນ ຄ່າໃຊ້ຈ່າຍກໍຊິຜ່ອນລົງອີກ. ແມ່ນ. ເຈົ້າໄປນອນຈັກມື້ແລ້ວ? ໂອ້ ສາມຄືນເລີຍເດ້. ເນາະ ວັນທີ 4 ວັນອັງຄານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ອໍ ເຂົ້າມື້ທີ 6 ມື້ນີ້ ຈ່າຍຄ່າຫ້ອງອີກບໍ່ແລງ. ອໍ ສອງຫົກກໍ 12 ລ້ານສອງ ບັດໄປເຈົ້າບາດ. FC ກໍບອກຢູ່ວ່າ ອາຈານຄືບໍ່ໄປນອນຢູ່ນຳເຮືອນນ້ອງສອນວະ ນຳບ່າວເຜິ້ງວະ. ໂດຍ. ແຕ່ວ່າ ເອົ້າ ດຽວຈັກມື້ກ່ອນ. ໂດຍ. ເນາະ. ຊິໄປລອງນອນລອງເບິ່ງວ່າຊິເປັນຈັ່ງໃດ ເພາະວ່າ ຕອນແລກຂ້ອຍຄິດວ່າຊິນອນບໍ່ຫຼັບເດ້ ຕັ້ງແຕ່ມາຢູ່ເຊໂປນນີ້ ບໍ່ເຄີຍນອນບ້ານຄົນຈັກເທື່ອ ຈະນອນແຕ່ຢູ່ບ້ານພັກພີ່ນ້ອງເນາະ. ຄັ້ງແລກຄືກັນ ອັນນີ້ກໍໄດ້ເນາະ ມັນຊິເປັນແບບຄວາມຮູ້ສຶກໜຶ່ງເດ້ພີ່ນ້ອງເນາະ ເວລາໄປນອນບ້ານເຮືອນຄົນນີ້ ນອກຈາກວ່າ ຄືນ້ອງຊອນນີ້ເຮົາສະໜິດກັນຈັ່ງຊີ້ນະ ນອນໄດ້ ແຕ່ຖ້າໃຫ້ໄປນອນນຳຄົນອື່ນ ໂອ້ ບໍ່ກ້າເລີຍ. ແມ່ນແຫຼະ ແບບພໍ່ນ້ອງປູນ້ອງປູນາລາວກໍເຄີຍບອກຢູ່ເດ້ ລາວວ່າເວລານ້ອງມາແບບມັນຄ່ຳແຮງ ເຈົ້າກໍແວະມານອນເຮືອນອ້າຍກໍໄດ້ ລາວວ່າ. ໂດຍ. ແຕ່ວ່າເຮົາກໍບໍ່ກ້ານະພີ່ນ້ອງເອີຍເນາະ ແຕ່ວ່າມັນ ຊິມີຄວາມຮູ້ສຶກອີກຮູ້ສຶກໜຶ່ງເດ້ພີ່ນ້ອງເນາະ. ແມ່ນ. ເຮົາແບບວ່າຢ້ານເພິ່ນຢາກມີຄວາມເປັນສ່ວນໂຕ ເຮົາກໍບໍ່ຢາກກ້າໄປນອນຊີ້ນະ. ບາງທີທາງຄອບຄົວເພິ່ນຢາກຄຸຍວຽກຄຸຍງານ ລົມແສດລົມສາວ ເຮົາ ເພິ່ນກໍເກງໃຈເຮົາຈັ່ງຊີ້ນະ ເຮົາກໍເກັ່ງໆຢູ່ນີ້ໜ້ອຍໜຶ່ງເນາະ. ນ້ອງຊອນລາວໂສດແຫຼະເນາະ. ລາວໂສດ ບໍ່ເປັນຫຍັງຫັ້ນນະ. ຊາຍໂສດ ລາວກໍບໍ່ເປັນຫຍັງ ລາວກໍຢູ່ນຳລາວໄດ້ຢູ່ ນ້ອງຊອນແບບ ຫາຈັກມື້ກໍໄປນອນນຳກັນແຫຼະເນາະ ທີ່ນອນກໍມີຢູ່ພີ່ນ້ອງເນາະ ລາວແກະໃໝ່ໃຫ້ເລີຍ ນ້ອງຊອນກໍໄດ້. ໂອ້ ໄປລອງເບິ່ງປະສົບການໃໝ່ໆເນາະເນາະ. ໂດຍ ບ່າວນ້ອຍຊຽງລາຍລາວກໍຍັງນອນຢູ່ເຮືອນຄົນເຫັນລະວະ. ແມ່ນ ລາວຢູ່ຈຸດສຸມນະ ລາວນອນຢູ່ເຮືອນເລັກໆ ລາວນອນຢູ່ເຮືອນນ້ອງອາເບີຍ ແຕ່ວ່າກັບບ່າວພອນ ບ່າວຫຼ້າ ໂດຍ ທີມງານເຂົາເຈົ້ານອນ ເຂົາເຈົ້າບໍ່ໄດ້ນອນຢູ່ບ້ານພັກເດ້. ກໍຄືຄ່າໃຊ້ຈ່າຍກັບອັນຄ່າຟືນຄ່າໄຟ ເຮົາກໍອອກຊ່ອຍເພິ່ນກໍໄດ້ເນາະ. ແມ່ນເລີຍ. ມັນ ເຮົາກໍບໍ່ໄດ້ໃຊ້ຫຍັງຫຼາຍປານນັ້ນຫັ້ນນະ. ແມ່ນ. ໃຊ້ແຕ່ຕອນສາກໂທລະສັບ ແບັດຊື່ໆ ບໍ່ຄືແຕ່ກີ້ເນາະ ໂທລະທັດ ອັນນີ້ເປີດແຕ່ພັດລົມກັບ ໂອ້ຍ ພັດລົມກໍຊິບໍ່ໄດ້ເປີດແລ້ວພີ່ນ້ອງ ມັນເລີ່ມໜາວເຂົ້າມາແລ້ວ. ອາກາດໜາວແລ້ວກໍສະບາຍແຫຼະ. ໂດຍ. ອັນກໍບໍ່ໄດ້ໃຊ້ພັດລົມ ກໍປະຢັດໄຟໄປອີກ. ໂອ້ໂຫ ຍັງນະ ເບິ່ງໃສ່ປາລຸງເບິ່ງກ່ອນ. ໂອ້ໂຫ ໂອ້ໂຫ ເປັນຕາຢ້ານແທ້ນີ້ເນາະ. ແບກອີແກັບເດ້. ບໍ່ເປັນຫຍັງຕິເນາະອາຈານເນາະ. ຈັກແລ້ວ ບໍ່ຮູ້. ເອົາແລ້ວບາດນີ້ບັດເຂົ້າຂ້ອຍ. ເອົາ ເບິ່ງຊິເຂົ້າໄປອັນບ້ານຊ່ອງເຮືອນຊານທາງໜອງຫົວກ່ອນເດີຊັ້ນເດີ. ໂດຍ ໂດຍ. ຂອບຄຸນ ບຸນຂອບຄຸນອາຈານຫຼາຍໆ. ໂດຍ ໂດຍ. ສຽງກົບແງນໆຢູ່ເນາະ. ໂອ້ຍ ເຈ້ເພິ່ນຫາກໍອອກຮ້ານເນາະ. ໃສລະບາດນີ້ ປາໂຕ້ ເລີ່ມເລີຍນະພີ່ນ້ອງເນາະ. ຕັ້ງຜະງູຜະເງົາຂຶ້ນແລ້ວບາດນີ້. ປາໂຕ້ ໂອ້ ເຮັດຕະໝ່ອມຢູ່ເນາະ ເຮືອນກໍໄດ້. ເອົາ ໂດຍ ສະບາຍດີທັງສອງນ້ອງ ອັນນັ້ນກໍນ້ອງຈັນເພັນບໍ ຈັນມະນີເນາະ ຕິດອາຕຶມເດ້ນ້ອງເນາະ. ໄວອີ່ຫຼີນີ້ເນາະ ນ້ອງຈັນມະນີ ຫຼືວ່ານ້ອງຈັນ ຈັນ ເອີ້ນຈັນແນວໃດກໍ ຈັນທິດາກັບນ້ອງມະນີແສງພີ່ນ້ອງເນາະ. ໂອ້ ໂຕ ສຽງກົບນີ້ເດີພີ່ນ້ອງເນາະ. ໄວອີ່ຫຼີເນາະນ້ອງເນາະ. ໃສທາງຕູ້ ແມ່ນົມໄປໃສ? ຢູ່ເທິງເຮືອນ. ຢູ່ເທິງເຮືອນ ບໍ່ມີບັນໄດ ເພິ່ນລົງບໍ່ໄດ້ເນາະ. ເອົາ ມາ ພາອ້າຍຍ່າງເບິ່ງຢູ່ ເພິ່ນເຮັດຮອດຂັ້ນໃດແລ້ວນີ້ເນາະ. ຊິຍ່າງຜູ້ດຽວກໍບໍ່ໄດ້ພີ່ນ້ອງເນາະ ຢ້ານຢຽບຕະປູໄດ໋. ເອົ້າ ເອົ້າ ຟືນໄຟກໍທາງ ໂອ້ ຟືນໄຟນີ້ເພິ່ນກໍດຶງເຂົ້າເລີຍບໍ່ນີ້? ໂດຍ. ທາງລຸງເຮີມພີ່ນ້ອງເນາະ ທາງລຸງເຮີມຍັງບໍ່ທັນຢູ່ ບໍ່ເປັນຫຍັງເນາະ ໃຫ້ເພິ່ນເຂົ້າຟືນເຂົ້າໄຟ ແຕ່ກໍຈັ່ງມາຈ່າຍຄ່າເສຍຫາຍກໍໄດ້ເນາະ. ປາໂຕ ມາພ້ອມກັນເລີຍນີ້ເນາະ ເຮືອນຊານບ້ານຊ່ອງ ບັນໄດບັນດາງ ຟືນໄຟ ນ້ຳໄຫຼໄຟສະຫວ່າງແລ້ວນີ້ເນາະ. ພໍດີແຫຼະ ທາງບ່າວບຸນສາລະວັນເພິ່ນກຳລັງເດີນທາງຂຶ້ນມາເນາະ ແຕ່ກະຊິມີນ້ຳບາດນີ້ເນາະ ສາຍເຈາະກະມາແລ້ວບາດນີ້ເນາະ. ໃສ ບັນໄດຈັກຂັ້ນ ເພິ່ນວ່າຈັກຂັ້ນ? ສະບາຍດີທາງຊ່າງເຮົາເນາະ. ເຈັດຂັ້ນ ໂດຍ. ໂອ້ ອັນປິ່ນໜ້າອອກພີ້ເລີຍນີ້ເນາະ ປິ່ນໜ້າອອກພີ້ເນາະ. ເຮີ້ຍ ສຽງຫຍັງເຮີ້ຍ? ເອົາປິ່ນໜ້າຂຶ້ນ ເຂົາເອີ້ນແນວໃດ ຕາເວັນອອກສຽງເໜືອບໍ່ເນາະ. ຂຶ້ນເຈັດຂັ້ນ. ປາໂຕ ເສື້ອຜ້າຈະແຫ້ງແລ້ວບໍ່ນ້ອງ? ແຫ້ງນີ້ເກັບເດີ ເນາະ. ມັນບໍ່ຢາກງາມປານໃດ ແລະ ໄປພຸ້ນ ຍ່າງໄປເບິ່ງຊານ. ອຸ້ຍ ຢ່າໄປຈັບຕົວສາຍໄຟເຈົ້າກໍໄດ້ ຢ້ານເດ້ຂ້ອຍ. ເພິ່ນຍັງບໍ່ໄດ້ຕໍ່ບໍ່? ຍັງ. ໂອ້ຍເນາະ ໂອເຄພີ່ນ້ອງເນາະ ຢ້ານເດ້. ປາໂຕ ເອົາຊານອອກແລ້ວກໍຄືອັນກຸດຸດຢູ່ເນາະ. ສີ່ເສົາເດີພີ່ນ້ອງເດີເນາະ. ຄວາມສູງຈັກແມັດ? ແມັດ 50 ບໍ່? ເພິ່ນຕັດເນາະ ແລ້ວກໍຕັດອອກຫຼາຍເພິ່ນເນາະ ພໍດີໃຫ້ມັນສ່ຳບາລານກັນກັບໂຕເກົ່າເນາະ. ອໍ ໂຕພຸ້ນ ທາງແມ່ນົມເພິ່ນເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ. ສະບາຍດີເດີແມ່ເດີ. ເອົາ ມາຮອດແລ້ວກໍສຽງໂຄກສຽງຂາກດັງສະໜັ່ນຫວັ່ນໄຫວແລ້ວບາດນີ້. ໂດຍ ມື້ນີ້ບໍ່ໄດ້ເອົາລົດເຂົ້າມາບໍ່ໄດ້ເນາະ ຈອດຖິ້ມໄວ້ຢູ່ພຸ້ນ. ເຂົາຊິບໍ່ຢືມບໍ່ເນາະ? ເຂົາຊິບໍ່ຢືມໄປຂີ່ຫຼິ້ນບໍ່? ຖືວ່າໄວເດ້ ບ້ານນ້ອງເພິ່ນນີ້ກໍໄດ້. ບລັອກນີ້ພໍຢູ່ບໍ່ຊ່າງເຮົາ? ບລັອກເກົ່າໄປໃສນ້ອງ? ຫຶ? ບລັອກໂຕເກົ່າທີ່ໂຕເຫຼືອນະ ເຂົາເອົາອອກ. ຮະ? ເຂົາເອົາອອກໝົດ. ເອົາອອກມາແລ້ວບໍ່? ໂດຍ. ເປັນໃດນ້ອງ ຄວາມຮູ້ສຶກ ບ້ານຊ່ອງເຮືອນຊານໃກ້ຊິແລ້ວ ມາພີ້ ມາພີ້. ໂອ້ ແສບຫຼັງວີວີພີ່ນ້ອງເນາະ. ໂຕ ເນາະ ນ້ອງຈັນມະນີກັບນ້ອງມະນີແສງວ່າຊັ້ນຊະ ໄດ້ຊື່ໃໝ່ໃສໄລກວ່າເດີມ. ເອົາ ສະຫງັດບາດນີ້ ສະຫງັດຕິ່ງເລີຍ. ຈະໃຊ້ອັນນ້ອງຫົວ ຄືວ່າທາງປ້າລຸງ FC ເພິ່ນຄອມເມັນມາວ່າ ທີວີຈະເສຍບໍ່ ໂທລະທັດ? ໂດຍ. ອໍ ໂຕເນາະ ປ້າລຸງ FC ເພິ່ນຄອມເມັນມາ FC ທ່ານໜຶ່ງວ່າ ໂອ້ຍ ບ່າວເພິ່ງເອົາໂຕອັນທີວີໄປສ້ອມໃຫ້ນ້ອງເພິ່ນແດ່ເນາະ. ໂອ້ຍ ພີ່ນ້ອງເນາະ ບ່າວເພິ່ງກໍຢາກສ້ອມ ສຸດແຕ່ຢາກສ້ອມແຫຼະພີ່ນ້ອງເນາະ ແຕ່ວ່າ ແລະເງິນຄຳກຳແກ້ວມັນບໍ່ມີວ່າຊັ້ນຊະເນາະ. ເອົາ ອົດໃຈເອົາເນາະນ້ອງເນາະ ເບິ່ງໂທລະສັບໄປກ່ອນເນາະ. ໂດຍ. ໄດ້ຫຍັງກິນເຂົ້າມື້ນີ້? ໜໍ່ໄມ້ ນ້ອງໄປຫາໜໍ່ໄມ້ແລ້ວຊິແກງໜໍ່ໄມ້. ໂອ້ ໄປຫາໜໍ່ໄມ້ແຕ່ເຊົ້າພຸ້ນ. ໂດຍ. ອໍ ແລ້ວໄປຫາໜໍ່ໄມ້ແລ້ວກໍຊິເຮັດອັນນັ້ນ ເຮັດສວນຜັກ ຫາກະຕັງແລ້ວກໍຊື້. ໃສ ສວນຜັກຊິເຮັດໃສນັ້ນ? ໃຜພາອ້າຍຍ່າງໄປເບິ່ງຢູ່ຫວາ? ຍ່າງໄປທາງ ຍ່າງພີ້ກໍໄດ້. ເນາະ ແຕ່ຍັງບໍ່ທັນໄດ້ເສຍຫຍ້າ. ຍັງບໍ່ທັນໄດ້ເສຍຫຍ້າຊ້ຳ. ໂດຍ ເອົາໃຫ້ເພິ່ນ ຕອນແລງເສຍຫຍ້າ. ຕອນແລງເສຍຫຍ້າ. ໂດຍ. ໂອ້ ດີໆເນາະ ພຸ້ນແຫຼະ ດຽວທາງອັນອ້າຍເຂົ້າມາອີກບາດໜ້າ ຊິເບິ່ງເມລັດພັນຜັກເຂົາມາໃຫ້ອີກເນາະ ຜັກກາດ ຜັກຫອມ ຜັກຊອກ ຜັກຊີ ແນວໃດກໍເບິ່ງຕື່ມອີກພີ່ນ້ອງເນາະ. ພຸ້ນແຫຼະ ແລ້ວກໍຕ້ອງລົງເຊໂປນພຸ້ນ. ຫາກໍເຮັດ ເຮັດ ໂອ້ ກວ້າງເຕີບຕົວນີ້ເນາະ. ກວ້າງບໍ່? ເຮັດແຕ່ເຫິງເລີຍບໍ່ນີ້? ຫາມື້ເຊົ້ານີ້. ມື້ເຊົ້ານີ້. ໂດຍ. ອໍ ມາແຕ່ຫາໜໍ່ໄມ້ແລ້ວກໍຂຸດ. ມາແຕ່ຫາໜໍ່ໄມ້ກໍເທີນໄດ້ຈັບສຽມແລ້ວກໍເລີຍໃສ່ເລີຍຊະ. ໂດຍ. ປາດໂທ້ ຕອນແລງວ່າຊິເສຍຫຍ້າແລ້ວ ມື້ອື່ນຊິເຮັດອັນ ເອົາເນາະ ມີແຕ່ສັບດິນທາງນີ້ ເກ່ຍລົງໄປພຸ້ນໜ້ອຍໜຶ່ງເນາະ. ພໍດີທາງອ້າຍຍ່າງເຂົ້າໄປໃນສວນນ້ອງພອນ ຫຼຽວເບິ່ງ ໂອ້ຍ ນານຜັກລະ ເຫັນແລ້ວບໍ່? ເຫັນບໍ່ ແມ່ນ ນານຜັກລະ? ງາມບໍ່? ງາມ. ເອົາແບບນັ້ນເດີ. ເຂົາເຈົ້າມີນ້ຳນີ້. ໂອ້ ເພິ່ນມີນ້ຳ. ເພິ່ນເອົານ້ຳ ເປີດນ້ຳຫົດເອົາເນາະ. ອັນນີ້ຕ້ອງນີ້ແຫຼະ ຍ່າງລົງນີ້ກ່ອນເດີນ້ອງເດີ. ໂດຍ. ເນາະ ເອົາໃຫ້ມັນແດດໆຈັກໜ້ອຍກ່ອນ ຈຶ່ງຄວນດິນໃຫ້ມັນຜົງໆ ແລ້ວກໍຈັ່ງຫານ້ຳມາຫົດ ແລ້ວກໍປູກໃນຜັກ ແລ້ວກໍເອົາໃບໄມ້ປົກໄວ້ເນາະ. ເປັນຢູ່ຕິເນາະ? ເອົາໃບໄມ້ປົກ. ແມ່ນ ເອົາໃບໄມ້ປົກໄວ້ໃຫ້ມັນອັນອອກງອກກ່ອນ ບໍ່ໃຫ້ມັນຖືກແດດ ຖືກແດດຫຼາຍມັນຊິຕາຍເນາະ. ມັນກໍອອກຄືກັນແຫຼະພີ່ນ້ອງເນາະ ແຕ່ທາງປ້າລຸງ FC ເພິ່ນແນະນຳມາ ຄອມເມັນມາເນາະ ວ່າຫາໃບກ້ວຍ ໃບໄມ້ ໃບຫຍັງກໍໄດ້ມາປິດໄວ້ ຖ້າເຮົາຫວ່ານເມລັດພັນລົງໄປແລ້ວຫັ້ນນະເນາະ. ໂດຍ. ເອົາ ນ້ອງຈັນເດ້ຊະ ປູກເປັນຢູ່ບໍ່ຜັກ? ເປັນ. ເປັນຢູ່ເນາະ. ໂດຍ. ເອົາ ຊ່ອຍກັນນັ້ນແຫຼະເນາະ ສອງເອື້ອຍນ້ອງ. ວ່າຊິເຮັດສອງສວນ ອັນນີ້ລະຊິປູກແຕ່ຜັກ ລະຊິເຮັດບ່ອນນັ້ນຊິປູກແຕ່ໝາກແຕງ. ແຕ່ຈັກຊິເຮັດໄດ້ມຸງຫຼືບໍ່ ຢ້ານບໍ່ພໍ. ໝາກແຕງບໍ່? ໝາກແຕງບໍ່? ເນາະ ເຂົ້າທ່າເດ້ພີ່ນ້ອງເນາະ. ນີ້ແຫຼະ ໝາກແຕງກໍປູກເລາະໄປໃນນີ້ໂລດແຫຼະ ມັນບໍ່ມີແບ້ກິນດອກເນາະ. ເອົາ ມີ ມີບໍ່? ມີ. ອ້າວ ແລ້ວກັນພີ່ນ້ອງເນາະ. ອັນດອກເຫຼືອງໆນີ້ ທາງອັນນ່າຮູ້ແລ້ວບາດນີ້. ດອກຫຍັງ? ຮູ້ຢູ່ບໍ່? ຈະຮູ້ຢູ່ບໍ່? ບໍ່ຮູ້. ດອກພຸດທະລັກສາເນາະ. ດອກພຸດທະລັກສາ. ແມ່ນ ທາງຝັ່ງໄທເພິ່ນ ປ້າລຸງ FC ທາງຝັ່ງໄທຊິມີຫຼາຍສີຢູ່ພີ່ນ້ອງເນາະ. ໂທ້ ຮ້ອນແດດເນາະ ກະເຕົາເນາະມື້ນີ້ເນາະ. ແມ່ນ ກະເຕົາຫຼື ສີແດງນຳເນາະ. ແມ່ນ ມີສີແດງ ສີແດງ ສີເຫຼືອງ ສີຂາວກໍໜ້າຊິມີຢູ່ພີ່ນ້ອງເນາະ ເຫັນຜ່ານໆຢູ່ເນາະ. ດອກພຸດທະລັກສາເພິ່ນວ່າເນາະ ຖ້າວ່າໃຜຖາມແລ້ວບອກເພິ່ນໂລດບາດນີ້ເນາະ. ໂດຍ. ປ້າລຸງ FC ທາງຝັ່ງໄທບອກວ່າດອກພຸດທະລັກສາຊີ້ເດີເນາະ. ອ້າວ ເນາະ ບ່າວເພິ່ງເອີ້ນຖືກຢູ່ບໍ່ພີ່ນ້ອງເນາະ? ໜ້າຊິຖືກຢູ່. ແຕ່ວ່າອັນນີ້ທາງບ້ານເຈົ້າເອີ້ນຕົ້ນຫຍັງເນາະ? ດະເຮົາ. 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 ມັນເປັນຫວ່ານຫຍັງເດ້ເນາະ ຫວ່ານໄຟບໍ່? ແບບ ເຂົາຢູ່ກ້ຳຫັ້ນນະ ເຂົາເຈົ້າໃຫ້ຄົນຢູ່ກ້ຳຫັ້ນກິນ. ໂອ້ ວ່າ ໜ້າຊິເປັນຢາເຢັນເດີພີ່ນ້ອງເດີເນາະ ເນາະ ຫວານເຢັນຫວານຫຍັງນີ້ແຫຼະເນາະ. ເອົາຟືນຫຼົວເພິ່ນກະຕາກໃຫ້ມັນແຫ້ງກ່ອນເນາະ. ແລະບັນຍາກາດບ້ານນ້ອງເພິ່ນກໍໄດ້ ມື້ນີ້ຍ່າງເຂົ້າມາທັງ ພ້ອມທັງລຸງຈັນເພິ່ນ ໜ້າຈາກເລ່ໆ ກາຍເປັນຂຽວເຂົ້າ ຂ້ອຍກໍໄດ້ເນາະ. ເອົາ ແດດອີກສອງສາມມື້ນີ້ກໍຊິແຫ້ງແລ້ວທາງ. ໂດຍ ພໍດີລະອ້າຍກໍຊິໄດ້ເຂົ້າມາງ່າຍແດ່ເນາະ. ພໍດີທາງບ່າວບຸນສາລະວັນເພິ່ນກຳລັງເດີນທາງຂຶ້ນມາເດີເນາະ. ໂດຍ. ເອົາ ມື້ນີ້ແຫຼະ ໜ້າຊິຮອດບ່າຍໆ ຄ່ຳໆ ພຸ້ນແຫຼະພີ່ນ້ອງເນາະ. ສາຍເຈາະ ມາພ້ອມກັບສາຍເຈາະໄດ້ນີ້ເນາະ ທາງບ່າວໄລກໍຊິເດີນທາງຂຶ້ນມາພ້ອມກັນ ເຈົ້າກໍຊິມີນ້ຳແລ້ວບາດນີ້ເນາະ. ໂອ້ ກະວ່າວາງໄດ້ນ້ຳນີ້ ແລ້ວແຕ່ເພິ່ນຍາມເດ້ພີ່ນ້ອງເນາະ ໜ້າຊິຍາມໜ້າບ້ານບໍ່ ຫຼືວ່າຫຼັງບ້ານບໍ່ ແຕ່ຈິງກໍພີ້ແຫຼະ ຫຼັງບ້ານພີ້ແຫຼະຊິໂອເຄກວ່າເນາະ ເຈົ້າວ່າບໍ່ນ້ອງ? ໜ້າບ້ານຢ້ານອັນຄົນມາເປີດຫຼິ້ນເນາະ. ຫຼັງບ້ານ ເພາະວ່າບ່ອນນີ້ມັນມີຫ້ອງນ້ຳເດ້ ມັນກໍ ມັນຊິໄຫຼ ມັນຊິຊຶມລົງເນາະ. ໂອ້ ເອົາເນີນໆ ພຸ້ນກໍໄດ້ເນາະ. ແມ່ນ. ໃກ້ເຮືອນປ້າເຮືອນລຸງ ພໍປ້າລຸງຢາກໃຊ້ກໍເປີດໃຫ້ເພິ່ນເປີດໃຊ້ນຳເນາະ. ໂດຍ. ໂອ້ ລົມໆ ໂທ້ເນາະ ອັນນີ້ກໍ 11 ໂມງແລ້ວພີ່ນ້ອງເນາະ ຍັງບໍ່ໄດ້ໄປໃສຢູ່. ກິນເຂົ້າກິນນ້ຳແລ້ວບໍ່? ອ້າຍກິນມາແລ້ວກັບທາງລຸງເພິ່ນເນາະ. ກິນແກງໜໍ່ໄມ້ອີກ. ເອົາເນາະ ຟັງເບິ່ງກ່ອນວ່າທາງລຸງເພິ່ນແນວໃດ ເພິ່ນຊິພາອອກໄປວຽກທາງອື່ນບໍ່ເນາະ. ຖ້າວ່າບໍ່ພາອອກໄປວຽກທາງອື່ນ ກໍຊິໄດ້ປັ້ນເຊົ້າປັ້ນທ່ຽງນຳນ້ອງນີ້ແຫຼະເນາະ. ພາກັນກິນມາແລ້ວ ແຕ່ບ້ານນ້ອງຊອນພຸ້ນພີ່ນ້ອງເນາະ. ທາງນ້ອງຊອນເພິ່ນກໍບໍ່ວ່າງມານຳພີ່ນ້ອງເນາະ ເພິ່ນໄປວຽກຢູ່ເຊໂປນ ທາງອັນເຮືອນລຸງເພິ່ນນີ້ແຫຼະ ເຮືອນພີ່ນ້ອງເພິ່ນມາສູ່ໄປເນາະ. ອໍ ໂຕ ມື້ຄືນນີ້ກໍນອນນຳນ້ອງຊອນພີ່ນ້ອງເນາະ ເກືອບຝັນດີເນາະ ຍັງບໍ່ທັນຝັນຊ້ຳເນາະ. ໂທ້ເນາະ ເບິ່ງກ່ອນເດີພີ່ນ້ອງເນາະ. ທ້ອງຟ້າກໍໂລ່ງຮ້ອນອົບເອົ້າອີກຄືເກົ່າເນາະ ໃຄແນ່ແຕ່ມີລົມໜ້ອຍໜຶ່ງ ລົມກໍລົມຮ້ອນເນາະນ້ອງເນາະ. ຈັກຊັ້ນມື້ນີ້ ຈັກຊັ້ນ? ຊັ້ນດຽວ. ຊັ້ນດຽວເນາະ. ໂດຍ. ຊັ້ນດຽວໃສ່ສີ່ຊັ້ນ ຄືທາງອັນນ້ອງນ້ຳເພິ່ນ ບ້າເນາະ. ບໍ່ໄຫວດອກ ຊິຂາວໄວໄດ໋ເນາະ. ເອົາ ຄິດວ່າຊິປູກຈັກນານອັນນີ້ນະ? ກໍບໍ່ຮູ້ ຕາມເບິ່ງ. ເຈົ້າຊິປູກນານຍາວລົງບໍ່ ຫຼືນານຂວາງຊິ? ໂອ້ ພີ່ນ້ອງເນາະ ມັນ ຖ້າເກີດວ່າມີສາຍນ້ຳລຳທານ ມີນານຜັກ ມັນຈະຄືພາບໃນຈິນຕະນາການເຮົາ ທີ່ວ່າເຮົາວາດພາບຕິດຜະໜັງໂຮງຮຽນຕອນຍັງນ້ອຍໄດ໋ເນາະ. ມີກະຕອບເນາະ ມີກະຕູບນ້ອຍ ແລ້ວກະມີສວນຜັກ ແລ້ວກະມີສາຍນ້ຳລຳທານຜ່າກາງເລີຍຫັ້ນນະເນາະ. ພາບໃນຈິນຕະນາການ ແລ້ວກະມີພູເຂົາເນາະ ພາບຈິນຕະນາການຕອນຍັງນ້ອຍເນາະ ຂາດບໍ່ໄດ້ເລີຍ. ແຕ່ລະໂຮງຮຽນນີ້ຕ້ອງມີພາບພູຜາປ່າໄມ້ ເຫັນບໍ່? ເອົາ ເອີຍເນາະ ມາບັດນີ້ໃຫຍ່ມາກໍໄດ້ມາສຳຜັດຈິງໆເລີຍພີ່ນ້ອງເນາະ. ເອົາ ກໍຖືວ່າຄຸ້ມແລ້ວແຫຼະເນາະ. ຮ້ອນໜ້ອຍເນາະ. ແມ່ນ. ນ້ອງເພິ່ນມາ ຂໍໂທດເນາະ ຂໍໂທດຂໍອະໄພ ທາງຊ່າງເພິ່ນມາແຕ່ເຊົ້າພຸ້ນບໍ່? ແຕ່ 6 ໂມງ. ໂອ້ ແຕ່ 6 ໂມງ ເຮົາລະຕື່ນ 7 ໂມງເຄິ່ງ ອາບນ້ຳອາບໃນກໍ 8 ໂມງພີ່ນ້ອງເນາະ. ບໍ່ມີໃຜມາທັນເລີຍ ເພິ່ນຮື້ເລີຍບໍ່ ເພິ່ນມາຮອດ? ແມ່ນ. ເນາະ ຄ່າຊ່າງເທົ່າໃດເດ້ ທາງເພິ່ນແຈ້ງເນາະ? ຄ່າຊ່າງ ໂດຍ 4 ລ້ານ 5. 4 ລ້ານ 5 ທັງບັນໄດເຈັດຂັ້ນເນາະ ທັງກໍ່ຕີນບັນໄດ ແລ້ວກະທັງຊານຝັງເສົາ. ໂອ້ 4 ລ້ານ 5 ນີ້ຕົກຢູ່ເທົ່າໃດກໍ ສີ່ 32 10,000 10,000 ນີ້ແຫຼະເນາະ 10,000 12,000 ນີ້ແຫຼະ. ໂອ້ ໝື່ນປາຍເນາະ. ໂທ້ ຮ້ອນ. ທາງອັນຕູ້ແມ່ເພິ່ນເຮັດກິນຄົນດຽວບໍ່? ໂດຍ ນ້ອງ ຊື່ນ້ອງລົງມາເຮັດວຽກຢູ່ຕະຫຼາດ ແລ້ວກໍ ໂດຍເນາະ ໃຫ້ລາວ ທຳອາຫານທາງທີມງານພີ່ນ້ອງເນາະ. ທາງນ້ອງເພິ່ນໄປຫາຈັກຄົນມື້ເຊົ້ານີ້ນ້ອຍ? ສອງຄົນ. ສອງຄົນ. ໂດຍ. ໃຜໝານກວ່າກັນ? ເອົາມາໃສ່ນຳກັນ. ເອົາມາໃສ່ນຳກັນເນາະ. ໂອ້ຍ ເນາະ ນ້ອງບຸດຄືບໍ່ເຫັນເພິ່ນເລີຍ ນ້ອງບຸດນີ້ເນາະ. ເພິ່ນໄປລວມ. ອໍ ເພິ່ນໄປ ນະມັດສະການ ໄປນະມັດສະການຢູ່ນີ້ພີ່ນ້ອງເນາະ. ແລ້ວນ້ອງເພິ່ນມາ ເພິ່ນກໍມາແວະນີ້ເນາະ. ເອົາ ພີ່ນ້ອງເນາະ ນີ້ແຫຼະ ເພິ່ນກໍຊິຢູ່ແຕ່ນຳເຮືອນນ້ອງຫົວນີ້ແຫຼະພີ່ນ້ອງເນາະ. ເພິ່ນຍັງມານອນນຳເຈົ້າຄືເກົ່າແມ່ນບໍ່? ໂດຍ. ເອົາເນາະ ເມື່ອກ່ອນທາງບ້ານນ້ຳພັນ ຫຼືວ່າບ້ານທີ່ອ້າຍໄປຢູ່ກໍແບບນີ້ແຫຼະເນາະ. ເຮືອນໃດຖ້າວ່າລູກຫຼາຍຄົນນີ້ ກໍຊິໃຫ້ລູກໄປນອນໃນເຮືອນຍາດຕິພີ່ນ້ອງ ຫຼືວ່າເຮືອນໝູ່ເຮືອນຄູ່ ແບບນີ້ເລີຍພີ່ນ້ອງເນາະ. ລົດໄຟມາແລ້ວ. ເອົາ ທາງພໍ່ບຸນສາລະວັນກຳລັງເດີນທາງຂຶ້ນມາພີ່ນ້ອງເນາະ ແຕ່ກະແລ່ນລົງວຽກລົງງານ ເອົາຮາກໄມ້ຮາກຢາໄປໃຫ້ພຸ້ນແຫຼະເນາະ ຄົນເຈັບຄົນປ່ວຍຢູ່ສະຫວັນ ແລ້ວກະຊິແລ່ນຍາວຂຶ້ນມາເຊໂປນເລີຍເນາະ. ໂອ້ຍ ປະມານ 200 ກວ່າຫຼັກພຸ້ນແຫຼະນີ້ ໄປກັບ ໄປສະຫວັນແລ້ວກໍກັບມາເຊໂນ ແລ້ວກໍແລ່ນຂຶ້ນເຊໂປນນີ້ເນາະ. ເອົາເນາະ ລຸ້ນເບິ່ງເນາະ ທາງບ່າວເຜິ້ງກໍຈັກຊິກັບມື້ໃດເນາະ ເບິດເງິນເບິດຄຳແລ້ວກັບກ່ອນເນາະ. ເອົາ ລຸ້ນເບິ່ງພີ່ນ້ອງເນາະ ມື້ແລງພໍດີທາງບ່າວເຜິ້ງຊິເຂົ້າໄປບ້ານຊ່ອງເຮືອນຊານຂອງນ້ອງຕົ້ນກ້າພີ່ນ້ອງເນາະ. ພໍດີນັດກັບທາງຫົວໜ້າກຸ່ມຫົວໜ້າໜ່ວຍເພິ່ນນັ້ນແຫຼະເນາະ ຊິຈົດແຕ້ມລາຍລັກອັກສອນເນາະ ດິນດອນຕອນຫຍ້າໃຫ້ນ້ອງເພິ່ນນີ້ຊິຮຽບຮ້ອຍ ແລ້ວຈັ່ງຊິປັດຊິເກ່ຍດິນເນາະ ແລ້ວວຽກແລ້ວງານພຸ້ນແຫຼະ ຈັ່ງວ່າຊິເດີນທາງກັບບ້ານ ລອງເບິ່ງອີກເທື່ອໜຶ່ງພີ່ນ້ອງເນາະ. ບາງເທື່ອບາງທີກໍພຸ້ນແຫຼະ ຊິໄດ້ເດີນທາງພ້ອມກັບທາງບ່າວບຸນສາລະວັນ ແລ້ວກໍທາງລຸງຈັນເພິ່ນພຸ້ນແຫຼະພີ່ນ້ອງເນາະ. ເອົາລົດຂຶ້ນໃສ່ທ້າຍລົດ ແລ້ວກໍເມືອເລີຍບາດນີ້ເນາະ. ໂອ້ຍ ຫາຍໃຈບໍ່ທັນພີ່ນ້ອງເນາະ ເວົ້າລຸເວົ້າລ່ວງໂພດເນາະ. ນ້ອງຈັນກັບນ້ອງອັນຫົວໂລດແນມຕາຄ້າງຢູ່ເນາະ. ເອົາ ສະນະ ທາງອ້າຍກໍຊິຂໍຕົວລ່ຳລາໄປທາງອື່ນກ່ອນເດີນ້ອງເດີເນາະ. ໂດຍ ເອົາເນາະ ເຮືອນຊານບ້ານຊ່ອງຊິກ້າວໄປໜ້າ ຫຼືຊິຫຼ້າໄປຫຼັງກໍສຸດແລ້ວແຕ່ເຮົາເບິ່ງແຍງເອົາເດີນ້ອງເດີ. ໂດຍ ເນາະ ດຽວອ້າຍກໍຊິລຸ້ນເບິ່ງນຳການປູກຜັກ ຕົ້ນນັ້ນນະ ສັບຖິ້ມໂລດນະ ຕົ້ນຕະບອງເພັດນະ. ບໍ່ແລ້ວມັນແຕກອອກມາຫຼາຍແທ້ໆເດ້ນ້ອງ. ຕົ້ນໃດ? ຫຽບນ້ຳນີ້ເຈັບໆເດ້. ຮະ? ຕົ້ນນັ້ນນະ ຕົ້ນຕະບອງເພັດເດ້ ຕົ້ນໜາມໆນະ. ໂດຍ ບ້ານເຈົ້າເອີ້ນຫຍັງຫັ້ນນະ? ແກັກ. ຮະ? ແກັກ. ແກັກ. ອໍ ຢຽບນ້ຳແລ້ວມັນຫັກຄາ ມັນດັງແກັກຫວາ? ສະເລ່ຍແກັກ ສະເລ່ຍແກັກ. ໂອ້ຍເນາະ ຕະຫຼົກແຕ່ພີ່ນ້ອງເນາະ. ຕົ້ນຕະບອງເພັດ ຕົ້ນສະເລ່ຍແກັກເດີພີ່ນ້ອງເດີ. ຢູ່ຝັ່ງໄທເພິ່ນຊິນິຍົມຂາຍ ນິຍົມປູກກັນນະ. ເພິ່ນຊິມີພັນ ເພິ່ນພັນນ້ອຍໆນະ ຕັດປາຍມາຕໍ່ ແລ້ວກະມັນຊິເປັນປຸ້ມໆນ້ອຍໆ. ຢູ່ກຸງເທບອ້າຍກໍປູກຄືກັນ ມາປູກຕົ້ນອັນນີ້ ແຕ່ວ່າປູກມັນກໍບໍ່ຄ່ອຍໃຫຍ່ດອກພີ່ນ້ອງເນາະ. ມັນເປັນກົມໆເນາະ. ແມ່ນ ເປັນຕົ້ນນ້ອຍໆ ແປັບດຽວມັນກໍອອກດອກແລ້ວນະເນາະ. ເອົ້າ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງ ແລະ ນ້ອງຫົວ ແລະ ນ້ອງຈັນເນາະ ກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າເນາະ. ໂດຍ ຜິດພາດຫຼືຈັ່ງໃດກໍ ສະບາຍດີ. ໂດຍ ສະບາຍດີຈ້າ. ຂໍຕຶ້ມມານ້ອງ ຜິດພາດໃນທາງໃດກໍຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ໄປພຸ້ນແຫຼະ ເບິ່ງທາງຊ່າງເພິ່ນຍໍເຂົ້າຍໍນ້ຳ ຊ່າງເພິ່ນເພື່ອຍເນາະ. ໂອ້ ສຽງກົບຮ້ອງແງນໆຢູ່ ເອົາເນາະ. ຄືບໜ້າຄືບຕາ ທາງນ້ອງເພິ່ນກໍຊິປູກຊິຝັງເນາະ. ນີ້ແຕ່ສວນນ້ອງ ອັນນີ້ເພິ່ນນີ້ ໂອ້ຍ ງາມຫຼາຍ ເພາະວ່າແມ່ເພິ່ນຂະຫຍັນພີ່ນ້ອງເນາະ. ນີ້ໃຫ້ນ້ອງເພິ່ນເອົານ້ຳນີ້ໄປໃສ່ກ່ອນ ແລ້ວຈຶ່ງເຈາະ ແລ້ວຈຶ່ງເປີດໃສ່ເອົາ. ສຳລັບຄລິບນີ້ພີ່ນ້ອງເນາະ ທາງບ່າວເຜິ້ງກໍຊິຂໍຕົວລາລົງແລ້ວເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ສະບາຍດີຈ້າ ຢູ່ດີມີແຮງເບິດສູ່ຄົນຈ້າ.